ສະບາຍດີອີກເທື່ອໜຶ່ງ ໃນວິດີໂອຕອນທີເທົ່າໃດບຸ, ຕອນທີ 7 ນີ້ເນາະ, ຂ້າພະເຈົ້າຈະມາແນະນຳກ່ຽວກັບການສ້າງຜາຊາວ ແລະ ການສ້າງຄານ, ຄານຄໍດິນ ແລະກະຜາຊາວເນາະ. ຄັນສະນັ້ນເຮົາມາສ້າງນຳກັນເລີຍ. ກ່ອນທີ່ຈະສ້າງ ຂ້າພະເຈົ້າຂໍອະນຸຍາດປິດເລເຢີ Dimension ແລະ Grid Line ໄວ້ກ່ອນເນາະ ແລະກະປິດ ເພື່ອບໍ່ໃຫ້ຄອມມັນໜ່ວງ, ຂ້າພະເຈົ້າຂໍປິດ F1 ໄວ້ກ່ອນ, ປະແຕ່ເສົາເນາະ. ຄັນຊັ້ນ ເຮົາມາເລີ່ມສ້າງນຳກັນເລີຍ. ກ່ອນຈະສ້າງຜາຊາວໄດ້ເນາະ, ຢູ່ໃນຕາມຕົວຈິງຈະຕ້ອງມີ ໃນແບບຈະຕ້ອງມີກັນເປື້ອນຂ້າງລະ 20 ຫ່າງຈາກຜາຊາວອອກມາຂ້າງລະ 2 ເຊັນ. ຂໍອະນຸຍາດສ້າງເລີຍ Rectangle ປາກປຶບ, ຄວາມໜາກັນເປື້ອນແມ່ນ ກ່ອນການກໍ່ຜາຊາວແມ່ນ 10 ເຊັນ. ກົດທີ່ P Push Pull ເລືອກໜ້າແລ້ວດຶງຂຶ້ນ 10 cm 10 ເຊັນ Enter. ຈາກນັ້ນ Triple Click ຄລິກເມົາສ໌ລົວໆສາມບາດ, ຄລິກຂວາ Make Component ໃສ່ຊື່ວ່າກັນເປື້ອນກໍໄດ້, ເອົາ ໃສ່ວ່າກັນເປື້ອນ ຫຼືເປັນພາສາລາວກໍໄດ້, ເອົາ ກັນເປື້ອນຄານ. ຂ້າພະເຈົ້າ ກັນເປື້ອນຄານ ກົດ Create. ຈາກນັ້ນ Move ລົງ, ກັນເປື້ອນມັນຈະຢູ່ຕ່ຳກ່ອນຫົວເສົາເນາະ, Move ລົງມາແນບກັບຫົວເສົາ. ຈາກນັ້ນກັນເປື້ອນເຮົາ ມັນຕ້ອງລື່ນຈາກເສົາອອກມາປະມານ 2 ເຊັນ, ກົດ Double Click ເຂົ້າໄປດ້ານໃນ, Triple Click ເຂົ້າໄປດ້ານໃນ, ກົດເຂົ້າໄປທີ່ Component ກົດ P Push Pull ດຶງອອກມາ 0.02 Enter. ດ້ານຫຼັງກໍເຊັ່ນດຽວກັນ, Triple Click ເຂົ້າໄປ P Push Pull 0.02 Enter. ຈາກນັ້ນກົດ Space Bar ຍົກເລີກຄຳສັ່ງອອກໄປດ້ານນອກ. ສັງເກດເຫັນວ່າກັນເປື້ອນເຮົາໄດ້ລື່ນຄານລຽບຮ້ອຍແລ້ວເນາະ. ຈາກນັ້ນເຮົາຍ້າຍກັນເປື້ອນໄປໃຫ້ຮອບຕາມຄານ ຕາມຜາຊາວທີ່ເຮົາຈະກໍ່. Move ເລືອກ ໃຫ້ເຮົາເລືອກ ກົດ Move ເລືອກຕາມຫຼ່ຽມເສົາ ກົດ Move ກົດ Shift ຄ້າງໄວ້ຕາມແກນສີຂຽວ ດຶງໄປໃສ່ອ້າງອີງກັບຫຼ່ຽມເສົາ ວາງປຶບ ເຮົາກໍຈະໄດ້ ກົດ Move ອີກເທື່ອໜຶ່ງ. ຈາກນັ້ນເນາະ ກົດ Q ຫຼືກົດທີ່ Protractor ຄຳສັ່ງ Rotate ຈາກນັ້ນເລືອກ ກົດທີ່ຈຸດທີໜຶ່ງ ກົດທີ່ຈຸດອ້າງອີງຈຸດທີສອງ ກົດອວຍ. ໃນຂະນະທີ່ເຮົາອວຍໄດ້ມຸມ 90 ຫຼືຈະພິມ 90 ກໍໄດ້ ກົດ Control ໜຶ່ງຄັ້ງ ເພື່ອສຳເນົາຂຶ້ນມາໜຶ່ງອັນ ຖືວ່າເນາະ. ອີກເທື່ອໜຶ່ງເນາະ ກົດ Q Rotate ກົດຈຸດອ້າງອີງຈຸດທີສອງ ກົດອວຍ. ຫຼັງຈາກອວຍລຽບຮ້ອຍ ກົດ Control ໜຶ່ງຄັ້ງ ແລ້ວກົດຄຳສັ່ງອອກ ຍົກເລີກອອກໄປ ຈະໄດ້ໂຕທີສອງອອກມາ. Move ມາຍັງ ເລືອກແລ້ວ Move ມາຍັງຕົວນີ້ເນາະ ຫຼ່ຽມເສົາ. ຈາກນັ້ນເຫັນວ່າກັນເປື້ອນນີ້ເນາະ ລື່ນອອກມາເນາະ, ເຮົາຊິແກ້ວິທີໃດ? ກ່ອນຈະແກ້ ເຮົາກັອບໄປໃສ່ໂຕທີສອງກ່ອນ, ກົດ Move ອີກຕົວໜຶ່ງ, ຂໍສຳເນົາອີກຕົວໜຶ່ງເນາະ, ກົດ Control ເພື່ອສຳເນົາ, ກົດວາງ. ຈາກນັ້ນສັງເກດເຫັນວ່າຫ້ອງນີ້ມັນ 3 ແມັດ 5 ມັນຍາວເກີນໄປ. ເຂົ້າໄປທີ່ View ຄັນເຮົາເຂົ້າໄປທີ່ View ເນາະ Camera View ກົດໄປທີ່ Component Edit ຕິກ Hide Rest of Model ເພື່ອວ່າເວລາເຮົາແກ້ໄຂ Component ມັນຈະຫາຍວັດຖຸອື່ນໄວ້. Double Click ເຂົ້າໄປ Make Unit ກ່ອນເນາະ, ຄລິກຂວາ Make Unit ເພື່ອໃຫ້ເປັນວັດຖຸອື່ນ. ຈາກນັ້ນດັບເບິນຄລິກເຂົ້າໄປ ສັງເກດເຫັນວ່າຕົວອື່ນຈະຫາຍໄປ. ກົດ P push pull ເພື່ອຫົດເຂົ້ານະ. ຈາກນັ້ນມາ P push pull ໃໝ່ ຈາກນັ້ນປິດ ເຂົ້າໄປວິວ ປິດຢູ່ທີ່ hide all model ອອກເນາະ ແລ້ວກົດ P push pull ດຶງອອກມາ. ເຮົາກໍຈະໄດ້ກັນເປື້ອນທີ່ກວ້າງ 3 ແມັດ 8 ເນາະ. ກົດ move ອີກເທື່ອໜຶ່ງ move ເນາະ. ໃນຂະນະທີ່ move ກົດ Ctrl ໜຶ່ງຄັ້ງ ເພື່ອສຳເນົາຂຶ້ນມາ. ເຫັນວ່າໄດ້ເບິດແລ້ວເນາະ. ຈາກນັ້ນກັນເປື້ອນ ກັອບໄປໃສ່ເສົາດ້ານຫຼັງສຸດເນາະ. ກົດ move ກົດ M ທີ່ແປ້ນພິມ ຈາກນັ້ນກົດ Shift ຄ້າງໄວ້ ດຶງມາ ລັອກກັບຫຼ່ຽມເສົາດ້ານສຸດທ້າຍ ກົດວາງ. ສ່ວນອັນອື່ນກໍກັອບເຊັ່ນດຽວກັນ. ກົດ move ກົດ Ctrl ເພື່ອສຳເນົາຂຶ້ນມາອີກໜຶ່ງຊຸດ ກົດ Shift ຄ້າງໄວ້ເພື່ອລັອກແກນ. ຈາກນັ້ນພິມ ຈາກນັ້ນມາລັອກກັບຫຼ່ຽມເສົາດ້ານນີ້ ກົດວາງ ພິມໃສ່ X2 X3 ເນາະ X3 ເອົາເປັນພາສາອັງກິດກ່ອນເນາະ X2 Enter ຈະໄດ້ຄົບເນາະ ຕາມຫ້ອງ. ຈາກນັ້ນກົດ Ctrl ເພື່ອເລືອກເອົາສາມຊິ້ນ ກົດ move ອີກເທື່ອໜຶ່ງ ແລ້ວ move ໄປ. ເຫັນວ່າກັນເປື້ອນສຳເລັດນະ. ຫຼັງຈາກທີ່ໄດ້ກັນເປື້ອນເປັນທີ່ຮຽບຮ້ອຍແລ້ວ ເຮົາມາສ້າງຝາຊາວບາດນີ້ ມາສ້າງຝາຊາວ ກົດ R rectangle ຈາກນັ້ນເລືອກຫຼ່ຽມນີ້ ປຶບຂຶ້ນ ກົດ P push pull ໃນທີ່ນີ້ຝາຊາວຂ້າພະເຈົ້າຕ້ອງການ 50 ເຊັນ ພິມ 50 cm Enter ເພື່ອໃຫ້ສົມຈິງ. ໃນທີ່ນີ້ຂ້າພະເຈົ້າຈະໃສ່ສີ ດັບເບິນຄລິກເຂົ້າໄປ ກົດ B ທີ່ແປ້ນພິມ ຫຼືກົດທີ່ Material ຈາກນັ້ນຂ້າພະເຈົ້າເລືອກຄອນກຣີດ ຫຼືອັສຟານ ຄອນກຣີດ ບຣິດ ເລືອກຮູບດິນຈີ່ ເທສີໃສ່ ກໍຈະໄດ້. ຈາກນັ້ນດັບເບິນຄລິກ ທຣິບເປິນຄລິກສາມຄັ້ງ ຄລິກຂວາ Make Component ໃສ່ຊື່ Wall 20 Enter. ຈາກນັ້ນຂ້າພະເຈົ້າຕ້ອງການກັອບຂຶ້ນມາອີກໜຶ່ງຊຸດ ກົດ Move ກົດ Ctrl ເພື່ອສຳເນົາ. ໃນຂະນະທີ່ Move ມາ ຂ້າພະເຈົ້າລັອກຫຼ່ຽມເສົາດ້ານລຸ່ມ ວາງ. ຈາກນັ້ນຍັງມີອີກຫ້ອງໜຶ່ງ ເຫັນວ່າມີຂະໜາດ 3 ແມັດ 8 ເນາະ ກົດ Q Rotate ກົດຈຸດທີໜຶ່ງ ກົດຈຸດທີສອງ ຄລິກເມົາສ໌ໃສ່ຈຸດທີສອງ ກົດອວຍ. ໃນຂະນະທີ່ອວຍລຽບຮ້ອຍ ກົດ Ctrl ໜຶ່ງຄັ້ງເພື່ອສຳເນົາ ແລ້ວກົດບາດໜຶ່ງເພື່ອຍົກເລີກ ຄລິກຊ້າຍບາດໜຶ່ງເພື່ອຍົກເລີກອອກໄປ ກໍຈະໄດ້ຄານ ໄດ້ ລົງວ່າຄານເນາະ ຝາຊາວເນາະ. ຈາກນັ້ນໃຫ້ເຮົາເຫັນວ່າຄານຝາຊາວນີ້ລື່ນອອກມາ ຄລິກຂວາ Make Unit ເພື່ອໃຫ້ເປັນວັດຖຸອື່ນ ເພື່ອໃຫ້ມີຄວາມແຕກຕ່າງກັນ. ດັບເບິນຄລິກເຂົ້າໄປ P Push Pull ກໍຈະໄດ້. ຈາກນັ້ນກັອບຝາຊາວມາຍັງດ້ານນີ້ອີກ ຈະກັອບ Move ໃຫ້ມັນຖືກຈຸດກ່ອນເນາະ. ຈາກນັ້ນ Move ໄປດ້ານນີ້. ໃນຂະນະທີ່ Move ກົດ Shift ຄ້າງໄວ້ ກົດ Ctrl ຊູມເຂົ້າ ລັອກກັບຫຼ່ຽມເສົາ ວາງ ກໍຈະໄດ້ຝາຊາວຮອບລຽບຮ້ອຍ. ຈາກນັ້ນກັອບຝາຊາວຕົວນີ້ມາໃສ່ຫ້ອງທີສອງ ກົດ Move ກົດ Ctrl ເພື່ອກັອບລັອກຫຼ່ຽມ. ຈາກນັ້ນກັອບມາໃສ່ດ້ານຫຼັງ ກົດ Move ກົດ Ctrl ເພື່ອ ພື່ອສຳເນົາໜຶ່ງຊຸດ, ດຶງ move ອອກມາ, ລັອກແກນສີຟ້າ, move ມາວາງທີ່ຫຼ່ຽມເສົາສຸດທ້າຍ. ສຳລັບຜາຊາວລອບນອກ, ກົດ Q rotate ກົດອວຍໜຶ່ງຄັ້ງ, ຕຶບ ກົດ Control ເພື່ອສຳເນົາເນາະ, ມັນຈະຂຶ້ນສັນຍະລັກບວກ, ກົດວາງ. ຈາກນັ້ນ move ມາປະຢູ່ຫຼ່ຽມເສົານີ້. ຫຼັງຈາກທີ່ move ຮຽບຮ້ອຍແລ້ວ, ສຳເນົາຂຶ້ນມາອີກສອງຜາ, ກົດ move ກົດ move ເທື່ອລະອັນກໍໄດ້ເນາະ, ອີກເທື່ອໜຶ່ງ. ຫຼັງຈາກໄດ້ເບິດສາມຊຸດແລ້ວ, ເຮົາກໍກົດ Control ເພື່ອເລືອກ, ກົດ Control ຄ້າງໄວ້, ຄລິກເມົາສ໌ເບື້ອງຊ້າຍ ເລືອກສາມຊິ້ນ, ກົດ move ແລ້ວກົດ Control ມັນກໍຈະສຳເນົາຂຶ້ນມາ, ມາວາງອີກດ້ານນອກ. ປັບ ພຽງເທົ່ານີ້ເຮົາກໍຈະໄດ້ກັນເປື້ອນກ່ອນກໍ່ຂຶ້ນມາ ແລະ ຕໍໝໍ້ ແລະ ຝາຊາວ. ຈາກນັ້ນເນາະ ເຮົາມາສ້າງເລເຢີເພື່ອຮັບຮອງເອົາຝາຊາວ. ປິດ C1 ໄວ້ກ່ອນ. ຈາກນັ້ນເນາະ ລົບຄົນ ປິດຄົນນີ້ອອກໄປກ່ອນເນາະ. ຈາກນັ້ນໃຫ້ເຮົາເລືອກ ນີ້ເນາະ ເລືອກເອົາຝາຊາວໄປທາງແນວທະແຍງແນວນີ້ເນາະ ແລ້ວກົດທີ່ເລເຢີ ສ້າງເລເຢີຂຶ້ນມາກ່ອນເນາະ ໄມ້ບວກ 03 ວ 20 ໄປເລືອກທີ່ 03 ວ 20 ໝາຍຕິກອອກລອງເບິ່ງ ສັງເກດເຫັນວ່າຝາຊາວຫາຍໄປ. ຈາກນັ້ນທາສີ ໄມ້ບວກ ສ້າງເລເຢີ 04 ກັນເປື້ອນ ໃສ່ວ່າກັນຊື່ໆກໍໄດ້ເນາະ. ຈາກນັ້ນເລືອກ 04 ໝາຍຕິກອອກ. ແຕ່ວ່າມາຮອດນີ້ ການສ້າງຕໍໝໍ້ ຝາຊາວ ກັນເປື້ອນ ແລະ ນີ້ກໍຈະໄດ້ປະມານນີ້ເນາະ ເປັນຮູບເປັນຮ່າງຂຶ້ນມາພໍສົມຄວນເນາະ. ສະນັ້ນມາຮອດນີ້ ຂ້າພະເຈົ້າຂໍອະນຸຍາດຈົບວິດີໂອນີ້ໄວ້ພຽງເທົ່ານີ້ ພົບກັນໃໝ່ໃນວິດີໂອໜ້າ. ຫວັງວ່າຄົງຈະເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍ. ຫາກມີຂໍ້ຂ້ອງໃຈສອບຖາມຕາມຂໍ້ມູນຕິດຕໍ່ຂ້າງເທິງໄດ້ເລີຍ.